ໃນຕອນແລງວັນທີ 17 ທັນວາ 2025 ຢູ່ເດີ່ນກິລາບານເຕະແສງມີໄຊ, ສະມາຊິກສະພາປະຊາຊົນແຂວງບໍລິຄຳໄຊ ຮ່ວມກັບອົງການປົກຄອງແຂວງບໍລິຄຳໄຊ ໄດ້ສ້າງກິດຈະກຳບານເຕະຮ່ວມກັນ ເພື່ອສ້າງສັນຄວາມຮັກແພງສາມັກຄີເຊິ່ງກັນແລະກັນຂຶ້ນ. ການສ້າງຂະບວນການຫຼິ້ນກິລາບານເຕະຄັ້ງນີ້ ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 4 ໃຫ້ມີບັນຍາກາດຟົດຟື້ນມ່ວນຊື່ນ, ມີຄວາມໝາຍຄວາມສຳຄັນຢ່າງໜັກແໜ້ນ, ໂດຍສະເພາະແມ່ນຊົມເຊີຍການດຳເນີນກອງປະຊຸມໃຫຍ່ສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 4 ທີ່ໄດ້ໄຂຂຶ້ນໃນລະຫວ່າງວັນທີ 17 ຫາ 19 ທັນວາ 2025 ໃຫ້ດຳເນີນໄປດ້ວຍຄວາມໝາຍຄວາມສຳຄັນຢ່າງໜັກແໜ້ນ ແລະ ເລິກເຊິ່ງ, ມີຜົນສຳເລັດຢ່າງຈົບງາມ. ການແຂ່ງຂັນໄດ້ເລີ່ມຂຶ້ນ, ບັນຍາກາດຂອງການແຂ່ງຂັນແມ່ນເຕັມໄປດ້ວຍຄວາມເບີກບານມ່ວນຊື່ນ, ມີຄວາມສາມັກຄີມິດຕະພາບ, ມີນ້ຳໃຈນັກກິລາ. ຕ່າງຝ່າຍກໍຕ່າງບຸກຈົນສາມາດຍິງເຂົ້າປະຕູຈົນໄດ້, ໂດຍແມ່ນທີມອົງການປົກຄອງແຂວງເປັນຜູ້ຍິງເຂົ້າປະຕູໄປກ່ອນ. ຫຼັງຈາກນັ້ນ, ສະພາປະຊາຊົນແຂວງໄດ້ປ່ຽນເກມໃນການຫຼິ້ນ ແລະ ສາມາດຍິງປະຕູນຳເຂົ້າຈົນໄດ້, ເຮັດໃຫ້ເກມຂອງການແຂ່ງຂັນໄດ້ຈົບລົງເຄິ່ງເວລາທຳອິດ. ຈາກນັ້ນກໍໄດ້ເລີ່ມເກມອີກຄັ້ງ, ຕ່າງຝ່າຍກໍຕ່າງຜັດປ່ຽນກັນຍິງ, ບາງຄັ້ງກໍເກືອບເຂົ້າປະຕູ, ແຕ່ກໍຖືກຜູ້ຮັກສາປະຕູຮັບໄວ້ໄດ້. ຈົບເກມແຂ່ງຂັນ, ທີມສະພາປະຊາຊົນແຂວງເປັນຝ່າຍຊະນະອົງການປົກຄອງແຂວງໄປດ້ວຍຄະແນນ 5 ປະຕູຕໍ່ 4.